ໄດ້ຍິນຂ່າວວ່າຈະໄປເກັບໂຕເນາະ ໄປຊ້ອມ ເປັນສະໄຕມວຍສາກົນສະໝັກຫຼິ້ນເນາະ ຂອງທາງສະຫະພັນມວຍສາກົນແຫ່ງຊາດລາວເນາະ ຖືວ່າທາງນ້ອງປີ້ສາວລາວເນາະ ຖືວ່າໄປຊິງແຊມມວຍສາກົນເອເຊຍ ທົ່ວທະວີບເອເຊຍ. ຍົກທີໜຶ່ງ ອາຈານບຸນເພັງ ໂອ້ ສຽງດັງຟັງແຈ້ງ ຍົກທີໜຶ່ງແລ້ວ ວ່າ ສາຍຂາວຟ້າ ຄ້າຍມວຍເພັດນະຄອນ ກໍສຽງດັງຟັງ ຜູ້ນີ້ມາຕະຫຼອດ ໃຫ້ກຽດຜູ້ຍິງສີແດງ ສ່ວນເສັງ ສ່ວນເສັງ ອຸ້ຍ ມັນຈະເອົາຄືເກົ່າບໍ່ໄດ້. ສ່ວນເສັງນີ້ຖືວ່າບໍ່ແມ່ນທຳມະດາເນາະ ແຕ່ວ່າຊິແກ່ນກຳລັງໄປ. ຖືວ່າມາແຕ່ໄກຈາກຄ້າຍມວຍເພັດນະຄອນ ກຸງສີຟ້າ ເດັ່ນສາຍຂາວ. ສ່ວນເສັງກໍຈະປະໝາດບໍ່ໄດ້ ຈະປະໝາດບໍ່ໄດ້. ເພາະວ່າໃນຮຽນກະຕິກາເຮົາຍັງມີມຸມມີມາກ ເພາະວ່າມັດຍົກແຂນນີ້ອອກໄດ້ຕະຫຼອດແນ່ນອນ. ສ່ວນເສັງ ຢ່າງມາກິນໄດ້ ສວນໄປແລ້ວ ຕ້ອງ 40 ກິໂລ ຕີຕໍ່ໄປ ເຫັນສາຍຂາວ. ສ່ວນເສັງໄປເອົາຄືນວ່າຈະໄດ້ຕີມາບັດນີ້ ເດີນຄືນກັນ. ໜຶ່ງ ສອງ ໄປ ຕີ ກຳມະການບອກວ່າສາມຍົກຕີເຂັ້ມເລີຍ ອາຈານເກັ່ງ ສອງ ສາມ ຍົກ ໂອ້ ໃສ່ ໜຶ່ງ ສອງ ສາມ ຖືວ່າໃກ້ຄຽງເຂົາເຈົ້າຄືກັນ. ເອົາແລ້ວ ຖືວ່າມວຍສາມຍົກນີ້ມວຍບໍ່ດີ ສູສີຕີແພ້ບໍ່ໄດ້ ສູສີຕີແພ້. ເອົາແລ້ວ ຖືວ່າເນັ້ນມີອາວຸດ ມີດາວມີຄະແນນ ເນັ້ນອາວຸດ. ເອົາແລ້ວ ສ່ວນເສັງກໍຈະຂຶ້ນ ສ່ວນເສັງນີ້ເບິ່ງແລ້ວນີ້ ເດັ່ນສາຍຂາວ ຖືວ່າກັບມາລອບໃໝ່ ເດັ່ນສາຍຂາວ ຈາກໄປວັນທີນະຄອນ ສ່ວນເສັງ ສ່ວນເສັງ ແຂ້ງຊ້າຍ ໄດ້ໄປ ເອົາແລ້ວ ກັບມາແລ້ວ ສ່ວນເສັງ ກັບມາແລ້ວ. ຕົ້ນໆ ຖືວ່າໃຫ້ຜູ້ທີ່ມາພຸ້ນ ສ່ວນເສັງ ປາກຫຼັງສະບັດ ເຕະໄກ່ ແຂ້ງຂວາ ເຕະໄກ່ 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 ເອົາແລ້ວ ປາຍຍົກມາແລ້ວ ຕຽມຄວາມເຮັດມາແລ້ວ ເຕະໄກ່ ເຕະໄກ່ ສ່ວນເສັງ ເປັນໄດ້ ເບິດຍົກທີໜຶ່ງ. ຖືວ່າເປັນມວຍລຸ້ນນ້ອຍ 40 ກິໂລ. ວັນນີ້ພິເສດ ຈະມີການແຂ່ງຂັນກິລາມວຍຍິງ ລຸ້ນ 50 ກິໂລ ຖືວ່າເປັນຂວັນໃຈຂອງທັງສຸພາບສະຕີເນາະ ລະຫວ່າງນ້ອງລີລີ ສິນໂຕພາລຸງ ແລ້ວກໍນ້ອງມິງຂວັນ ລຸງໂລດ KS ຖືວ່າເປັນມວຍຍິງ. ຄ້າຍໃຜ? KS ໂອ້ ເປັນ KS ເລີຍ. KS ເຂົາຍັງໃຊ້ ເຂົາຍັງບໍ່ໄດ້ໃຊ້ ສໍ ສິງຄຳ ມວຍລາວ. ເອົາລະ ຫຼັງຍົກທີສອງແລ້ວ ເຕະໄປເຂົ້າມາ ເດັກຊາຍຂາວຕັ້ງແຂນບອກ ຕ່າງຝ່າຍຕ່າງອອກ ເຊື່ອໝັ້ນວ່ານ້ອງບຸນໃຈເນາະ ການຍິງໄວ້ທຸກຄົນ ແມ່ນໝັ້ນແລ້ວ ເອົາແລ້ວ ໄປໄດ້ ເອົາແລ້ວ ຊ່ວງທີ່ຈະຊະນະໄດ້ ຕ້ອງສະກັດໃຫ້ໄດ້ ເອົາລະ ຊ່ວງນີ້ ໂອ້ ເຕະໄປແລ້ວ ໂອ້ຍ ໝັດ ໝັດໄປແລ້ວ ຊ່ວງນີ້ ເຕະໄປແລ້ວ ໂອ້ຍ ເຕະຂາ ເຕະນັ້ນເປັນຕາຢ້ານເນາະ ເຕະຂາ ຊ່ວງນີ້ຍັງໄດ້ ເດັກຊາຍຂາວ ກຳລັງຫ້າວ ກຳລັງຫ້າວ ຕີເຂົ້າມາອີກແລ້ວ ຊ່ວງເສັງ ຕັ້ງຄວາມຫວັງ ແຕ່ຍັງບໍ່ຢຸດ ເດັກຊາຍຂາວບໍ່ສົນໃຈ ຍ່າງເຂົ້າມາ ຍ່າງເຂົ້າມາ ສວນກັນ ແຂ້ງຊ້າຍ ປັດຂວາ ສວນ ປັດຂວາ ຂວາ ສວນ ສວນແລ້ວ ໂອ້ຍ ເລືອດອອກເປັນຊຸດ ໃສ່ໄປກ່ອນ ຍັງຕາມມາຢູ່ຊ່ວງເສັງ ແຕ່ວ່າທີ່ຜູ້ແຕກແຕກອອກແລ້ວ ເອົາຄືນບໍ່ ເຕະຂາ ເຕະຂາແລ້ວ ແຕ່ວ່າຊ່ວງເສັງນີ້ມາແລ້ວ ຢືນນິ່ງປ້ອງກັນແລ້ວ ບໍ່ໄປແລ້ວ ຊ່ວງເສັງ ຊ່ວງເສັງ ເອົາແລ້ວ ມີໂຕ້ ມີໂຕ້ຕະຫຼອດ ເຕະໄປ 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 ຖືວ່າຈັບໄດ້ ຊ່ວງເສັງລັອກມາ ແຕ່ວ່າບໍ່ດີ ວ່າກຳມະການຄົນລະທີເຮົາ ມີແຕ່ໝັດກັບແຂ້ງ ອອກມາເລີຍ ອອກມາເລີຍ ໜຶ່ງ ສອງ ສອງ ແຂ້ງໄດ້ ເອົາເບິ່ງວ່າຈະຄົງເສັ້ນຄົງວາ ເອົາເບິ່ງຊິວ່າ ເອົາ ຊ່ວງເສັງເລີ່ມອັດຄືນແລ້ວ ໄປມາ ຕຶງກັນໄປ ແຂ້ງຊ້າຍໄປ ແຂ້ງຊ້າຍ ສວນຂວາ ມາແລ້ວ ມາແລ້ວ ຊ່ວງເສັງເລີ່ມອອກແລ້ວ ບໍ່ສົນໃຈແລ້ວ ຕາມກັນໄປ ໂອ້ຍ ເລີຍ ເປັນເລື່ອງ ແຂ້ງຂວາ ຈັບມາແລ້ວ ຕີເຂົ້າໄປ ດູວ່າດູກັນມັນກັນແລ້ວ ໜຶ່ງ ສອງ ເອົາແລ້ວ ໄປກັນມາ ເຈີມັນຕົກໃຕ້ ທຳລາຍສາຍ ຍົກທີສອງ ເອົາ ເຊື່ອໝັ້ນວ່າຍົກທີສາມ ທີມງານທັງສອງຝ່າຍຕ້ອງບໍ່ໃຫ້ເດີນ ຕ້ອງໃຫ້ເດີນເນາະ ຕ້ອງບໍ່ໃຫ້ຖອຍກັນແລ້ວ. ຫາມວຍຍິງບໍ່ເຈົ້າ? ເອົາ ຄູ່ທີສອງ ການກັນໄປເລີຍ ໄອຄິວນ້ອຍ ສ.ຈະເລີນສິນ ເພັດນ້ຳໂຂງ ນົກຂຸນເພັດ. ທີມວຍຕະຫຼາດດອຍໂຮງ ຢູ່ທາງບ້ານເພິ່ນກໍຕິດຕາມມາຫຼາຍເນາະ. ອາຈານສຸເທບກໍຕີໄວ້ ເຕະເຂົ້າແລ້ວ ສົມຈິດ ສົມຈິດກໍຕີແລ້ວ ເຕະຂວາ ເອົາ ອອກຈາກມວຍແລ້ວ ສົມຈິດ ສົມຈິດໄປ ໂອ້ ເອົາ ລູກນີ້ແມ່ນ ສົມຈິດຍັງອອກໜ້ອຍ ເອົາແລ້ວ. ສົມຈິດເປັນໄປ ຍ່າງເຂົ້າມາ ເຕະເຂົ້າໃສ່ ບໍ່ເປັນຫຍັງ ບໍ່ເປັນຫຍັງ ສົມຈິດ ຖືຈັງຫວະ ຫຼຸດໄປ ແຕ່ຍັງເອົາຄືນບໍ່ໄດ້ ເຕະເຂົ້າ ໄດ້ຄືນ ໄດ້ຄືນ ສົມຈິດ ເອົາ ອອກໄປ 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 ອອກໄປເລີຍ ສາມຍົກເທົ່ານັ້ນ ສາມຍົກເທົ່ານັ້ນ. ເປັນໄຟສືບທອດລຸ້ນປີສຸດທີ່ແລ້ວ ເອົາແລ້ວ ເອົາແລ້ວ ອອກໄປ ອອກໄປເລີຍທັງຄູ່ ອອກໄປ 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 ໃກ້ໆ ໃກ້ໆ ຢູ່ເວທີມີການຕໍ່ສູ້ ອອກໄປເລີຍ ອອກໄປເລີຍ. 40 ກິໂລ ນຳທີມຊາດໄທເປັນລາງວັນ ທີທັດສະນາກັບທາງໄຊເສດຖາ ເຕະເຂົ້າ ແຂ້ງຊ້າຍ. ຂໍສຽງຕົບມືຕ້ອນຮັບໃຫ້ເຈົ້າທີ່ເນາະ. ທ່ານຜູ້ຊົມເຮົາກໍຢ່າຢູ່ລ້າເນາະ ຊ່ວຍເປັນກຳລັງໃຈໃຫ້ນັກກິລານີ້ແລ້ວແຂ່ງຂັນ ຄວາມຜູກພັນສາມັກຄີກໍຍັງມີຄືເກົ່າ. ນີ້ເປັນນ້ຳໃຈນັກກິລາຂອງທັງຄູ່ ການເບິ່ງຜົນການໃຫ້ຄະແນນຂອງກຳມະການທັງສາມທ່ານ ໃຫ້ທາງກຳມະການໃນເວທີ ເບິ່ງວ່າຈະອອກວົງສີຟ້າ ຫຼືວ່າວົງສີແດງ. ເອົາ ໂອ້ຍ ຜົນການຕັດສິນອອກມາແລ້ວ. ໂອ້ ທຳໄມກັນເນາະ ກິນກັນບໍ່ໄດ້. ໂອ້ ບໍ່ເປັນຫຍັງເນາະ ອາດຈະມີອີກໄຟໜ້າເນາະ ໄຟນີ້ຍັງເກັ່ງໆກັນຢູ່ເນາະ ກໍບໍ່ວ່າກັນເນາະ. ໂອ້ ຜູ້ໜຶ່ງອອກຫຼາຍ ແຕ່ວ່າຜູ້ໜຶ່ງອອກໜ້ອຍ ຈະເຂົ້າເປົ້າດີ ການປ້ອງກັນດີເນາະ ຂອງສີແດງ. ກໍຂອບໃຈນຳທາງອາຈານບຸນເພັງ ສິລິຮັດ. ເອົາ ອາຈານສະຖານ ເອົາ ກຳມະການຄູ່ທີສອງ ໃຫ້ກຽດຕັດສິນເວທີ ມອບໃຫ້ທ່ານອາຈານ ທາງພາຍິນ. ຜົນງານດີເດັ່ນເນາະ ທ່ານອາຈານເພິ່ນນຳລູກສິດລູກຫາ ນຳນັກກິລາ ເຊິ່ງເປັນ ໂອ້ ນ້ອງສາວຂອງເພິ່ນເອງເນາະ ນ້ອງສາວຂອງພໍ່ເພິ່ນ ຫຼືວ່ານ້ອງຕີສາວລາວ ໂອ້ ກຳລັງຕາມເນາະ ມື້ນີ້ເພິ່ນກໍມາ. ເອົາຊັ້ນເລີຍເນາະ ອາຈານເພິ່ນວ່າ. ຂໍສຽງປົບມືໃຫ້ກຳມະການແດ່ເນາະ. ໂອ້ ຕໍ່ໄປນີ້ອີກບໍ່ດົນເນາະ ທ່ານອາຈານຄຳຟ້າຈະນຳເອົານັກກິລາເນາະ ໄປຫຼາຍປະເທດ. ທ່ານອາຈານເພິ່ນ ກະສຳລັບມວຍຄູ່ທີສອງ ການຈັດເລີຍ ມວຍຄູ່ທີສອງ ລະຫວ່າງທາງໄອຄິວນ້ອຍ ສ ຈະເລີນສິນ ແລະ ເພັດນ້ຳໂຂງ ວົງພູນເພັດ. ເປັນລຸ້ນໃຫຍ່ຂຶ້ນມາ 50 ກິໂລ. 10 ກິໂລ. ກຳມະການສາມທ່ານໃຫ້ຄະແນນ ມີອາຈານເດວ ໄຊຍອວິໄລ ອາຈານບຸນເພັງ ສີຫັດ ແລະ ອາຈານສົມພອນ ແກ້ວບຸນດຳ. ຂໍເຊີນປະຈຳທີ່. ສຳລັບແລ້ວຄູ່ທີສອງ ຄູ່ທີສາມ ມວຍຍິງ ໄດ້ກຽມໄວ້ ລະຫວ່າງທາງນ້ອງວິກກີ້ ສິງໂຕພະລຸງ ຮູບຮ່າງນັ້ນ ໂອ້ໂຫ ໃກ້ຄຽງກັນເນາະ ຖືວ່າຍັງເປັນນັກຮຽນນັກສຶກສາ ແຕ່ວ່າສົນໃຈທາງດ້ານກິລາມວຍ ເປັນໂອກາດອັນດີເນາະ ທາງສຸພາບສະຕີເຮົາ. ຕໍ່ເນື່ອງເລີຍ. ຖືວ່າຕິດຕາມຊົມກັນມວຍຄູ່ທີສອງ. ໂອ້ ມວຍຄູ່ທີໜຶ່ງກະພົບກັນໄປສາມລູກ ກະໄປພົບກັບມວຍຄູ່ທີສອງ ຖືວ່າໄທດີມີຄຸນນະພາບ. ນັກມວຍມຸມສີແດງ ກະພົບກັບນັກມວຍມຸມສີແດງ ໄອຄິວນ້ອຍ ສ.ຈະເລີນສີ. ສຳລັບການເປີດຕົວນີ້ ກອງເຊຍນີ້ຖືວ່າກີດໃຫ້ເຕັມທີ່ເນາະ ໃຫ້ມາ ສ.ຈະເລີນສີ ໄອຄິວນ້ອຍ ແຕ່ວ່າຄູ່ຊົກຄູ່ຕ່ອຍຂອງທາງໄອຄິວນ້ອຍມື້ນີ້ ນັກມວຍມຸມສີຟ້າ ເພັດນ້ຳໂຂງ ມົງຄົນເພັດ. ໃສ່ໄດ້ ໃສ່ໄດ້. ຊອກຄົນນະ ເບິ່ງຫຼາຍ ໄວ້ດີແລ້ວ. ໂອ້ ຖືວ່າຊົມເຊີຍເນາະ ມຸມສີຟ້າ ໄດ້ໄປມົງຄົນເພັດ ໃນການແຕ່ງໂຕນັ້ນເປັນເອກະລັກວັດທະນະທຳຂອງຄົນລາວ ກໍຄືມີຜ້າແຫ່ໂປ້ ສະແດງ. ກະຕິກາການແຂ່ງຂັນຊອກ ຖືວ່າຫຼາຍຄັ້ງຜ່ານມາ ນັກກິລາກໍເຂົ້າໃຈກັນແລ້ວເນາະ ມວຍເຂົ່ານີ້ ໂອ້ ໂອກາດທີ່ຈະໄດ້ຕີເຂົ່ານີ້ຍາກ ໂອກາດຕີເຂົ່ານີ້ຍາກ. ມວຍຄູ່ນີ້ເຊື່ອໝັ້ນວ່າເປັນມວຍຖືກຄູ່ ຖືວ່າຂຶ້ນມາແລ້ວທັງສອງຝ່າຍ. ໂອ້ ມຸມສີແດງນີ້ມີກົບເພັດເນາະ ໄດ້ຂ່າວວ່າຈະໄດ້ຕ່ອຍມວຍລະດັບໂລກ ເພິ່ນວ່າ. ສ່ວນມຸມສີຟ້ານັ້ນກໍມີອະດີດນັກກິລາທີມຊາດ ຖືວ່າຕະຫຼອດການເນາະ. ໂອ້ ທາງບຸນປອນ ທາງບຸນປອນຈາກຄ້າຍມວຍມົງຄົນເພັດ. ມວຍຄູ່ນີ້ເຊື່ອໝັ້ນວ່າອັດກັນນີ້ ໂອ້ໂຫ ບໍ່ແມ່ນທຳມະດາແນ່ນອນ. ສຳລັບກຳມະການ ທາງອາຈານຊາວພາກິນເນາະ ເພິ່ນເປັນຊາວຕ່າງປະເທດ ແຕ່ວ່າຄຳສັບໃຊ້ພາສາລາວນັ້ນຊັດເຈນເນາະ. ມາຢູ່ລາວຫຼາຍປີແລ້ວ ຍົກທີໜຶ່ງ ເອົາແລ້ວ ຫຼັງຈາກແລ້ວຍົກທີໜຶ່ງ ມວຍເຂົ່າບໍ່ມີຜົນ. ໂອ້ ກະຕິກາມວຍຄິກບັອກຊິງ ຄິກນີ້ຄືການເຕະ ບັອກນີ້ຄືການຊົກ ຫຼືວ່າການໃຊ້ໝັດ. ໂອ້ ອອກໄປ ອອກໄປເລີຍ ສາມຍົກເທົ່ານັ້ນ. ມວຍຄູ່ນີ້ຖືວ່າ ໂອ້ ປະສົບການມວຍລາວເຫຼືອເຟືອເນາະ. ແຕ່ວ່ານັກມວຍລາວເຂົ້າມາຊົກຄິກບັອກຊິງກັນຫຼາຍໆຄ້າຍ ໄດ້ຫຼາຍຄ້າຍ. ໂອ້ຍ ເຕະຂາ ເປັນສະໄຕຂອງເຄວັນ. ໂອ້ຍ ຈ້າ ໂອ້ຍ ເປັນຕາຢ້ານ ເກືອບໄປແລ້ວ. ຖ້າວ່າກາດຕົງນີ້ ໂອກາດເຂົ້າໄປທາງນີ້ ກິ້ງຫົວໄປ ໄອຄິວນ້ອຍ ສ.ຈະເລີນສິງ ແຂ້ງຊ້າຍ ທັກທາຍ ແຂ້ງໜ້າອອກໄປກ່ອນ ແຂ້ງຂວາເຕະເຂົ້າແຂນ ໄປ ສ.ຈະເລີນສິງ ບໍ່ໄດ້ ແຂ້ງຊ້າຍ ເອົາແລ້ວ ໄອຄິວນ້ອຍ ເຮັດໜັກ ເຮັດໜັກ ເຂົ້າໄປ ແຂ້ງຂວາ ເຕະຂວາ ປັດຂວາຍິງ ໄອຄິວນ້ອຍ ໄອຄິວນ້ອຍ ໂອ້ ຈັງຫວະຂອງຄິວນ້ອຍ ໄປຂວາ ປັດຂວາ ຍິງສອດມາ ແຂ້ງຂວາ ອອກມາຕະຫຼອດ. ແຕ່ວ່າເພັດນ້ຳໂຂງກໍບໍ່ແມ່ນທຳມະດາ ວ່າຖ້າຈັງຫວະທີ່ຈະບວກຈະສວນ ຊອກຊ່ອງວ່າງຕະຫຼອດ ເປັນຝ່າຍເປີດເກມ. ຊ້າຍໄປທາງໄອຄິວນ້ອຍ ເພັດນ້ຳໂຂງເຕະຂວາໄປກ່ອນ ໄອຄິວນ້ອຍ ຈັບມາຕີ ລະວັງ ລະວັງ ລະວັງສອກ ໂອ້ ເອົາແລ້ວ ຈຳປານີ ເດີນທາງຄົນລະໄດ້ 100 ກວ່າ ໄດ້ 100 ກວ່າ. ເອົາມາອີກແລ້ວ ເຕະຂາໄວ້ ແຂ້ງຂວາມີຟັນ ໝັດຂວາເຂົ້າ ກິ້ມຫົວດາກໄປ ສີ່ເຂົ້າຄືນ. ທາງຄະນະກຳມະການສັກດາຍິມ ບໍ່ທຳມະດາເນາະ ອອກຈັງຫວະໄປ ໂອ້ຍ ໄດ້ ແຂ້ງໄດ້ຄືນ. ເອົາເບິ່ງ ເບິ່ງ ຫາຍໃຈເຂົ້າ ເຂົ້າ ມີນ້ຳໜັກບໍ່ທັນ. ເອົາແລ້ວ ໝົດຕໍ່ໄປ ໄປສຸດທ້າຍ ລົງຖອຍ ແທງເຂົ້າໄປ ໂອ້ຍ ເຂົ້າ. ຈົບພໍດີ. ໂອ້ ເຊື່ອໝັ້ນວ່າມວຍຄູ່ນີ້ຄົງຈະດຸດັນມັນແນ່ນອນເນາະ ຂອງລົງທາງໜ້າ. ລາຍການ ຍັງຢູ່ໃນເວທີ ຮັກສາເວລາເນາະ ເພື່ອຈະກ້າວເຂົ້າສູ່ຍົກທີສອງ. ການດັບຍົກທີສອງ ກຳມະການສັ່ງຊົມ ທ່ານອາຈານສັກດາຍິມ. ເອົາແລ້ວ ໄອ້ຜູ້ນ້ອຍຖອຍອອກໄປອີກ ເປັນນັກບອນເປັນຝ່າຍເປີດເກມແລ້ວ ຊ້າຍ ໝັດຂວາກິ້ມ ຍັງຈາກໄປດອກໄມ້ຊ້າຍ ແຂ້ງຊ້າຍຂອງທາງໄອ້ຜູ້ນ້ອຍ ລົບກວນຕະຫຼອດ ເຕະຂາໄປກ່ອນ. ເຂົ້າມາຈັງຫວະນີ້ ເອົາແລ້ວ ມີອາວຸດນຳໜ້າ ໄປເດີນທາງຈະເປັນແຂ້ງບໍ່ມັນ ແຕ່ເຂົ້າໄປຟັງທີ່ເຂົ້າໄປ ໜຶ່ງ ສອງ ເຕະເຂົ້າ ເອົາແລ້ວ ເຕະໄດ້ ຂອງທາງໄອ້ຜູ້ນ້ອຍ ເຕະ ໝັດຂວາລົງໄປ. ເອົາແລ້ວ ເອົາແລ້ວ ຖືວ່າເຮັດນຳຜູ້ນຳ ເອົາໄປ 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 ເອົາແລ້ວ ເອົາໄປ ເອົາໄປ ເອົາໄປ. ເອົາແລ້ວ ເປັນນາງໂກ ເປັນໄດ້ ວ່າເລີ່ມອັດກັນມັນກັນແລ້ວ. ເອົາ ຍັງອີກ 3 ນາທີສຸດທ້າຍ. ຍັງຄົນຫຼາຍແມ່ເນາະ. ເຂົ້າສູ່ຍົກສຸດທ້າຍ ສຸດທ້າຍ ໃຜຈະແຊງຕໍ່ໄປ. ເອົາແລ້ວ ຕາມ ໂອ້ ໂອເຄ ໄປແລ້ວ ໂອ້ ຈັງຫວະສອງ ໂອ້ ເຮັດນຳພຸ້ນ ແຂນຂວາເຕັມໆເນາະ ໂອ້ ເຕັມລຳໂຕ. ຈັງຫວະທີ່ເສຍຫຼັກ ເປັນນຳໂຂງ ຈາກມົງຄົນເພັດ ເປັນຝ່າຍເອົາຊະນະໄປໃນຍົກທີ 3 ຍົກສຸດທ້າຍ. ໂອ້ໂຫ ກຳລັງດຸເດືອດກັນມາເນາະ ພາດທ່າໄປ. ມື້ນີ້ບໍ່ເຫັນຫົວໜ້າຄ້າຍເພິ່ນມາເນາະ ສິງນ້ອຍ. ໂອ້ ມື້ນີ້ກໍຖືວ່າມີບົງເພັດ ແລ້ວກໍມີສີອຸຍເນາະ. ໂອ້ໂຫ ຖືວ່າມາດີໆເນາະ ພາດທ່າໄປງ່າຍໆ. ກໍຂອບໃຈນຳທ່ານອາຈານ ທຳມານິນເນາະ ກໍຖືວ່າເຮັດໜ້າທີ່. ມວຍຄູ່ທີ 3 ໃຫ້ກຽດຕັດສິນເວທີ ຂໍເຊີນທ່ານອາຈານຄູໂອ ຄຳສຸນທອນ ໃຫ້ກຽດຕັດສິນເວທີ. ກຳມະການໃຫ້ຄະແນນສາມທ່ານ ກໍຈະມີອາຈານ ສົມພະວັນ ແກ້ວດຳ ອາຈານບຸນເພັງ ສິລິຮັກ ແລະ ອາຈານທຳມາຍິມ. ໂອ້ ຖືວ່າມວຍນີ້ ມັນມີແຕ່ທາງເນາະ ຖືວ່າສີ່ທ່ານນີ້ເປັນລູກນ້ອງ ຖືວ່າຮູ້ທາງນັ້ນ ເຊື່ອໝັ້ນວ່າອະນາຄົດຍາວໄກແນ່ນອນ ຮູ້ທາງໄດ້. ນີ້ນີ້ພໍພຽງໃຈເນາະ ໃຈມັກພິເສດ ເປັນຕົ້ນແບບ ແລະເປັນທັງນີ້ເນາະ ສາວລາວ ຖືວ່າໄດ້ແຊັມມາໃໝ່ໆ ມາ ຖືວ່າໂອກາດສ້າງກຽດແສງສີໃຫ້ແກ່ປະເທດຊາດ ຖືວ່າເປັນຜົນງານອັນໂດດເດັ່ນເນາະ ຂອງທາງຄ້າຍມວຍຊ້າງຟ້າຍິ້ມ. ກະໄດ້ຍິນຂ່າວວ່າວັນຈັນກະຈະເດີນທາງໄປຊ້ອມຢູ່ອຳເພີມວກເຫຼັກຂອງປະເທດໄທ ຖືວ່າເປັນແຂວງເມືອງພີ່ນ້ອງກັນເນາະ ທີມຊາດລາວຈະໄປຊ້ອມຢູ່ຕະຫຼອດ ຢູ່ອຳເພີມວກເຫຼັກຂອງປະເທດໄທ. ເອົາມາບະ ເອົາມາດີແລ້ວ. ຖືວ່າຫຼາຍຄົນເຫັນແຕ່ຢູ່ໃນທາງໂທລະພາບທາງເຟສ ທີ່ທາງນ້ອງດີ້ສາວລາວທີ່ໄດ້ແຊັມມາ ຈັກໜ້ອຍຈະໄດ້ເຫັນແຊັມໂຕຈິງເນາະ ໂຕຈິງ ຫຼັງຈາກມວຍຍິງຂຶ້ນມາແລ້ວ ນ້ອງດີ້ໂຕຈິງ ຈະກິນພ້ອມດ້ວຍສາຍແກ້ວ ທີ່ໄດ້ແຊັມມາຈາກປະເທດໄທເນາະ ແຊັມມວຍໄທໂລກ ແຕ່ເປັນຄົນລາວເນາະທີ່ໄດ້ແຊັມ ຖືວ່າສຸດຍອດໃນວົງການຂອງການເປັນມວຍ ຖືວ່າບໍ່ທຳມະດາເນາະ. ເອົາ ເປັນໃດເນາະ ນັກມວຍ ຖືວ່າໄປພົບກັບມວຍຍິງຄູ່ທີສາມໃນລາຍການແຂ່ງຂັນກັນໃນລຸ້ນ 50 ກິໂລ ບໍລິສັດຊາດ ໄປພົບກັບນັກກິລາລຸ້ນສີແດງ ນັ້ນກໍຄື ນ້ອງລີ ຈາກຄ້າຍມວຍສິດໂຕພາໂລ. ສຸດຍອດເນາະ. ເປັນພິເສດຂອງມວຍຍິງນີ້ຈະໃຫ້ກຽດມວຍຊາຍເພິ່ນຈະລອດກຽດສຸດທ້າຍ. ຂຶ້ນມາແລ້ວເນາະ ທາງນ້ອງລີລີ. ສຳລັບນັກມວຍມຸມສີຟ້າ ຈະເປັນທາງນ້ອງມິ່ງຂວັນ ຮຸ່ງໂລດ. ຖືວ່າມວຍຍິງນີ້ຊົກໄດ້ 2 ນາທີ ພັກ 2 ນາທີ. ຖືວ່າເປັນສຸພາບສະຕີ ໂອ້ ຜ່ານແລ້ວ. ຖືວ່າມຸມສີຟ້າໄດ້ເປັນລູກນ້ອງ ຖືວ່ານ້ອງມິ່ງຂວັນ ຮຸ່ງໂລດ ເຄ ແຕ່ວ່າມຸມສີແດງນີ້ເປັນລຸ້ນເອື້ອຍເນາະ. ໂອ້ໂຫ ບໍ່ວ່າກັນຢູ່ເທິງເວທີ. ສຳລັບກຳມະການນັ້ນ ອາຈານພູວົງ ຄຳສຸນທອນ. ຫຼັງຈາກແລ້ວ ສັ່ງຊົກແລ້ວ ເປັນສຸພາບສະຕີ ໂອ້ ຂອງແທ້ ມີການກິນເຂົ້າມາເປັນດີເນາະ ເຕະຊາ ເອົາ ມິ່ງຂວັນ ຂອງທາງເຄ ເອົາແລ້ວ ເວລາຕອນນີ້ ສິງໂຕພາລຸງ ເຕະຂວາໄປ ຕັດຂວາ ສອງ ເບິ່ງ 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 ບໍ່ວ່າກັນເນາະ. ເອົາແລ້ວ ຕໍ່ໄປ ເຕະຂວາໄປແລ້ວ ເອົາ ມິ່ງຂວັນ ມິ່ງຂວັນ ເອົາແລ້ວ ມິ່ງຂວັນ ໂອ້ຍ ດີ ສະຫຼຸບກັນ ສິງໂຕພາລຸງ ບໍ່ທຳມະດາເນາະ ມາດຕະຖານການກິລາ. ເອົາ ເອົາແລ້ວ ເອົາແລ້ວ. ຍິງອອກມາເປັນຢ່າງດີ. ເວລາຕອນນີ້ມັນ 20 ນາທີເທົ່ານັ້ນ ແຕ່ວ່າເປັນຄວາມດີ ດັນໄປ ມາແລ້ວ ມີຄວາມເລີ່ມໝັ້ນໃຈຄືກັນ ແຕ່ວ່ານ້ອງຜູ້ນີ້ເພິ່ນກໍວ່າໃຈດີເນາະ ເຕະມາໄປກັນໜ້ອຍ ເອົາເຕະມາແລ້ວ ເອົາເຕະມາ ມັນເຂົ້າໄປ ຢ່າໄປ ເອົາແລ້ວ ເປີດເກມແລ້ວ ເອົາເວລາໜ້ອຍ 2 ນາທີເທົ່ານັ້ນ 2 ນາທີເທົ່ານັ້ນ ຕອນນີ້ເຕະຂວາ ເອົາດີ ເອົາດີ ມີຄວັນ ມີຄວັນເຂົ້າມາແລ້ວ ມີຄວັນໄລ່ມາ ຍິງຂວາ ຍິງຂວາ ແລ້ວມັນກວາດແລ້ວ ໂອ້ ເອົາແລ້ວ ຖືວ່າຫົວໜ້າຄ້າຍເພິ່ນເນາະ ທາງເຮຍໄຊເນາະ ຫຼືວ່າທ່ານຄຳໄຊ ຖືວ່າຄ້າຍມວຍຮຸ່ງໂລດ KS ລູກທີສອງ ຖືວ່າເປັນສຸພາບສະຕີໃນຈິດໃຈຂອງທ່ານ ແລະ ກິລາການຕໍ່ສູ້. ລູກທີສອງ ເອົາແລ້ວ ດີດີ ດີດີ ລູກນີ້ ດັນໄປຂວາ ດັນໄປຂວາ ເອົາແລ້ວ ດີດີ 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 ເອົາແລ້ວ ດີດີ ເອົາແລ້ວ ດີກວ່າລູກນ້ອງ ບໍ່ເສຍໃຈເລື້ອຍໆ ເຕະມາກ່ອນ ດີກວ່າ ດີກວ່າ ໜຶ່ງສອງ ດີດີ ດີດີ ມັນກວາດແລ້ວ ກວາດແລ້ວ ເອົາ ເອົາແລ້ວ ດີດີ ດີດີ ມັນໄປຕະແມ່ນຄືກັນ ແຂນໄປຕະແມ່ນ ມັນໄປຕະດີ ຖືວ່າເປັນເສັກ ໂອ້ ແມ່ນກໍຖືວ່າຍັງມີຄົນ ດີດີ ດີເລື້ອຍໆ ມີຄວັນ ໂອ້ໂຫ ເປັນສຸດ ເອົາແລ້ວ ທັງສອງຝ່າຍ ໂດຍສະເພາະມຸມສີແດງ ໂອ້ໂຫ ໃຜ ຖືວ່າເກມຕ້ອງປີກແລ້ວປີນີ້ ຕ້ອງຂະຫຍັນເອົາອາວຸດ ການທີ່ໄດ້ມາດີເນາະທ່ານຜູ້ຊົມ ທຸກວັນເສົາ ຢູ່ສະຖານທີ່ເວທີມວຍຕະຫຼາດປ່າບົກ ແຂ່ງຂັນກັນເປັນປະຈຳ ແກ່ໃຫ້ກອງຊົມກອງເຊຍເຮົາ ມາເບິ່ງມາຊົມກັນເນາະ ໃຫ້ຫຼາຍໆຂຶ້ນ. ມື້ນີ້ກໍຖືວ່າແໜ້ນໜາກັນພໍສົມຄວນ. ຖືວ່າສຳລັບເຮົາຕາໜ້ານີ້ ມີການແຂ່ງຂັນເປັນປະຈຳ. ພິເສດມື້ນີ້ມີການແຂ່ງຂັນກິລາຜູ້ຍິງ ຖືວ່າຍົກທີສອງແລ້ວ. ສຳລັບຜູ້ຍິງຍັງມີອີກຍົກໜຶ່ງ ແຂ່ງຂັນສາມຍົກຄືກັນ ແຕ່ເວລາຍັງສັ້ນໆເນາະ ອັນນີ້ມີ 2 ນາທີເທົ່ານັ້ນ ພັກລະ 2 ນາທີ. ຖືວ່າເປັນສຸພາບສະຕີທີ່ມາຈາກເມືອງສີໂຄດນຳກັນທັງຄູ່. ສະເພາະທາງນ້ອງມິງຄວັນ ແລ້ວກະລີລີ ໂອ້ ກະຂອບໃຈນຳທ່ານຄຳໄສນຳ ຫົວໜ້າຄ້າຍມວຍ ຖືວ່າສ້າງນັກກິລາຂຶ້ນມາອີກຮອບໜຶ່ງ. ໂອ້ ຖືວ່າເປັນການຈັດເລີຍ ແຕ່ວ່າ ແຕ່ກ່ອນນີ້ຄ້າຍມວຍ ສ ຫ ລຸນ ດຽວນີ້ມາເປັນຄ້າຍມວຍຮຸ່ງໂລດ KS ໝາຍເຖິງທ່ານຄຳໄສເນາະ. ຍົກສຸດທ້າຍ ຍົກທີສາມແລ້ວ ຍົກທີສາມແລ້ວ. ຍົກທີສາມ ຍິງຂວາ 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 ເຕະຂວາ ບັດນີ້ນັ້ນ ຍິງເຕະຂວາແລ້ວ ເຕະຂວາຂອງທາງມິງຄວັນ ເອົາແລ້ວ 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 ນີ້ ບໍ່ແມ່ນທຳມະດາ ເບິ່ງວ່າທ່ານຄຳໄສເພິ່ນຈະມີລາງວັນພິເສດຢູ່ບໍ່? ໂອ້ ເພິ່ນຈະຖ່າຍຮູບບໍ່ ທ່ານຄຳໄສ? ໂອ້ ສຸດຍອດເນາະ. ອັນນີ້ເປັນສຸພາບສະຕີທີ່ມີຈິດໃຈວ່າທາງດ້ານກິລາມວຍ ການໄດ້ການເສຍບໍ່ເປັນສິ່ງສຳຄັນເນາະ. ຜົນການຕັດສິນອອກມາແລ້ວ ຄູ່ທີ ດີ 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 ໂອ້ໂຫ ບໍ່ແມ່ນທຳມະດາ ໜ້າຈັບຕາເນາະ. ຄ້າຍມວຍຮຸ່ງໂລດ KS ໂອ້ ຂອງທາງທ່ານຄຳໄສ ເຊື່ອໝັ້ນວ່າໄປໄກແນ່ນອນເນາະ. ມື້ນີ້ກໍຖືວ່າດີ ດີ ມາບໍ່ດີພໍເນາະ. ມີຄວາມມາດີກ່ອນ ກະບໍ່ເປັນຫຍັງເນາະ ການແຂ່ງຂັນກິລາ ກະມີໄດ້ມີເສຍເນາະ ແຕ່ວ່າການໄດ້ການເສຍບໍ່ແມ່ນສິ່ງສຳຄັນ. ກະຂອບໃຈນຳທາງອາຈານໃຫຍ່ເພິ່ນ ທາງອາຈານຄູໂກ ຂອງທຸກຄົນ. ກະ ຜູ້ຕໍ່ໄປ ຄູ່ທີສີ່ ກະເປັນການຊົກກັນລະຫວ່າງທາງສະຫຼາມທອງ ທຸງໂລດ ເທບ ພົບກັບທາງຊົນຊາດລາວ ສິງໂຕພາລຸງ. ກະໃນໂອກາດນີ້ ໂຊ ໂຊ ຂຶ້ນເລີຍ. ໄປຂຶ້ນກ່ອນ ໄປໂຊເນາະ. ໂອ້ ໂຕຂອງແທ້ເນາະ. ກຳມະການມອບໃຫ້ທ່ານອາຈານສົມພັນ ແກ້ວບຸນດຳ ໃຫ້ກຽດຕັດສິນມວຍຄູ່ທີສີ່. ສຳລັບກຳມະການໃຫ້ຄະແນນສາມທ່ານ ກະມີອາຈານວຽງໄຊ ນອນວິໄລ ອາຈານຄຳພາຍິນ ແລະ ອາຈານບຸນເພັງ ສິລິຮັດ. ຮຽນເຊີນ. ພາຍຫຼັງນັກມວຍທັງຄູ່ທີ່ຂຶ້ນໄປແລ້ວ ກະຈະໄດ້ເຫັນ ຖືວ່ານ້ອງລີສາວລາວທີ່ໄປສ້າງປະຫວັດສາດວົງການກິລາມວຍ ເຊິ່ງເປັນລາຍການຊິງແຊມໂລກ ເປັນມວຍລະດັບໂລກເນາະ. ຫຼາຍຄົນກໍບໍ່ນຶກບໍ່ຝັນວ່າສາວລາວເຮົາຈະໄດ້ແຊມມາ ຖືວ່າເປັນທຳມະດາເນາະ. ຖືວ່າທາງນ້ອງລີຄົນນີ້ມີການກຽມໂຕບໍ່ແມ່ນທຳມະດາ ການຟິດຊ້ອມຖືວ່າຍອມຮັບ ເປັນນັກມວຍຍິງທີ່ມີລະບຽບເນາະ ໃນການຟິດຊ້ອມ ຈຶ່ງມີຜົນ ການຟິດຊ້ອມດີ ຈຶ່ງມີຄວາມສາມາດໄປຍາດເອົາໄຊແອ້ວແຊມໂລກມວຍໄທມາໄດ້ເນາະ. ກະຖືວ່າໃໝ່ໆ ກະຢາກໃຫ້ພີ່ນ້ອງເຮົາໄດ້ເຫັນໂສມໜ້ານັກກິລາທີ່ເກັ່ງໃນປັດຈຸບັນ. ທ່ານອາຈານສົມພັນ ແກ້ວບຸນດຳເນາະ ແລ້ວ ເອົາລະ ມວຍຄູ່ທີສີ່ ຄົງຈະກຽມພ້ອມແລ້ວເນາະ ມວຍຄູ່ທີສີ່ ການໄປພົບກັບນັກມວຍມຸມສີແດງ ຖືວ່າເປັນນັກມວຍທີ່ມີດີກຣີລະດັບບໍ່ແມ່ນທຳມະດາເນາະ. ມາອີກພາກສອງ ນັກມວຍມຸມສີແດງ ສະຫຼາມທອງ ລຸງໂລດ KS. ກັບມາອີກຮອບໜຶ່ງເນາະ ທາງສະຫຼາມທອງ. ວັນນີ້ຄູ່ຕໍ່ສູ້ ຖືວ່າບໍ່ທຳມະດາເນາະ ມຸມສີຟ້າ ຊົນຊາດລາວ ສິງໂຕ ພາໂລ. ໂອ້ ໜ້າສົນໃຈເນາະ. ຖືວ່າສອງທ່ານຈາກເມືອງສີໂຄດ ໂຄຈອນມາພົບກັນເອງ. ມວຍຍິງນີ້ຖືວ່າທາງລຸງໂລດ KS ເອົາຊະນະໄປແລ້ວ. ມາເບິ່ງວ່າທາງສິງໂຕພາລຸງ ມວຍຊາຍ ຈະພິກເອົາຊະນະ 1 ຕໍ່ 1 ຫຼືບໍ່ ຫຼືວ່າຈະເປັນ 2-0 ຕິດຕາມເບິ່ງນຳກັນ. ເອົາລະ ຈະໄດ້ເຫັນນັກກິລາທີ່ເກັ່ງທີ່ສຸດຂອງລາວເຮົາໃນປັດຈຸບັນ ທີ່ໄດ້ແຊມມາໃໝ່ໆ. ຈະໄປຮູ້ຈັກກັບນັກມວຍທີ່ໄດ້ແຊມມາເນາະ. ຂໍເຊີນເລີຍ ຂໍເຊີນເລີຍ. ນ້ອງດີ້ ນ້ອງດີ້ສາວລາວ. ເອົາ ນ້ອງດີ້ສາວລາວຂຶ້ນມາແລ້ວເນາະ. ໂອ້ໂຫ ມາຕົວຈິງເນາະ ຕົວຈິງ. ເປັນຄົນທີ່ເກັ່ງທີ່ສຸດ ສຸພາບສະຕີຂອງຍິງເຮົາໃນປັດຈຸບັນ. ໃສ່ສະແຕວ ນີ້ ຂອງແທ້ເນາະ ສ່ວນຊິໄດ້ມານີ້ບໍ່ແມ່ນທຳມະດາ. ເອົາ ຂໍສຽງຕົບມືຈວດໃຫ້ນ້ອງດີ້ສາວລາວ. ໂອ້ ຖືວ່າຫຼັງຈາກ ທີ່ໄດ້ແຊ້ມ ຊິງແຊ້ມມວຍໂລກຂອງໄທມາແລ້ວ ມື້ວັນຈັນຈະເດີນທາງໄປປະເທດໄທ ແຕ່ໄປຊ້ອມຕຽມຮັບໃຊ້ມວຍສາກົນທີມຊາດລາວ ໄປຊິງແຊ້ມເອເຊຍເນາະ ມວຍສາກົນສະໝັກຫຼິ້ນ ຖືວ່າເພິ່ນໄດ້ສົ່ງໄປຫຼາຍປະເທດເນາະ ສົ່ງໄປຫຼາຍປະເທດ ເອົາ ຖ່າຍຮູບໄປແດ່ເນາະ. ໂອ້ ບໍ່ແມ່ນທຳມະດາ ນ້ອງບີສາວລາວ ຖືວ່າສ້າງຊື່ສຽງໃນວົງການ. ຂໍເຊີນ ຂໍເຊີນມືໜ້ອຍແມ່ເນາະ. ໂອ້ ກຳມະການເພິ່ນຢາກຖ່າຍຮູບກັນ ຖ່າຍຮູບກັນນີ້ ເອົາ ໂອ້ ຂຶ້ນໄປ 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 ຖ່າຍຮູບກັນ ຖ່າຍຮູບກັນ. ໂອ້ ຄັນເພິ່ນບໍ່ເດີນທາງໄປປະເທດໄທ ຄືວ່າມື້ອື່ນນີ້ຈະໄປເວທີມວຍແຖວເມືອງໄຊທານີເນາະ ເວທີມວຍສັນຈອນຂອງທ່ານອາຈານບຸນເພັງ ແລະ ອາຈານເພັງທອງນຳ. ຂອບໃຈເນາະ ແລ້ວກໍຖືວ່າຝາກໃຫ້ທາງນ້ອງບີສາວລາວຮັກສາສາຍແອວໄວ້ດົນໆເນາະ ແລ້ວກໍໃຫ້ປະສົບຜົນສຳເລັດໃນຫຼາຍປະເພດກິລາມວຍ. ເອົາ ສືບຕໍ່ແຂ່ງຂັນມວຍລະດັບເອກ. ເອົາແລ້ວ ເປີດມາມວຍຊາຍເນາະ ໂອ້ ມວຍຊາຍເນາະ ແມ່ນໃຜ ໜ້າຈະເປັນຄົນທຳອິດທີ່ໄປເອົາໃນລະດັບໂລກມາເນາະ ຖືວ່າມວຍຍິງນີ້ເກັ່ງແລ້ວ. ເອົາ ມາກັບມາອີກພາກສອງເນາະ ສະຫຼາມທອງ ສະຫຼາມທອງ ໂອເຄ ໂອ້ຍ ທາງຊ້າຍ ຫວັງຈະໃຫ້ສະຫຼາມທອງ ວ່າເກັ່ງ ເກັ່ງ ເກັ່ງເນາະ ສຸດສາລາວ ສຸດສາລາວ ຫຼັງໆມານີ້ມັນເປັນໃຈໃຜ. ບໍ່ໄດ້ ໂອ້ຍ ມາເຕະຂາຂວາ ໂອ້ຍ ບໍ່ແມ່ນທຳມະດາ ໂອ້ຍ ມີຫຼາຍ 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 ຈາກເບື້ອງຫຼັງມັນສັກລາຍເຕັມເລີຍ ເພິ່ນວ່າລາຍນີ້ຈະໃຊ້ເປັນປະໂຫຍດຢູ່ບໍ່? ເພິ່ນວ່າຈະຢູ່ແຂ່ງຂອງນາງ ໂອ້ ສຸດສາລາ ຫຼືວ່າສາທອນ ແຕ່ວ່າເປັນປະເພດທີ່ມັກລີກລາຍເນາະ ສາທອນນີ້ບໍ່ແມ່ນທຳມະດາເນາະ ສຸດສາລາ ຢ່າລອງກ່ອນ ວ່າສາທອນນີ້ບໍ່ແມ່ນທຳມະດາເນາະ ວ່າມາອີກພາກໜຶ່ງ ອາດຈະກວ່າຈະພຸ້ນລະລຸ້ນໜຶ່ງ ຄົນຊາດລາວວ່າ ບໍ່ແມ່ນທຳມະດາຄືກັນນະ ໄປຊ້າຍ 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 ຖືກແກ້ງຄວາມໄທ ວ່າເປີດໄປໜ້ອຍດຽວ ເອົາແລ້ວ ເຕະຂວາໄປ ເອົາ ຄືວ່າເປັນການເອົາຈັງຫວະ ເຕະຂວາໄປ ເຕະຂວາມາ ກິນໄດ້ ເອົາແລ້ວ ເປັນຝ່າຍເປີດເກມ ມຸມສີແດງ ໂອ້ ດັກໄປດັກມາ ມັນເຂົ້າ ຕ່າງຝ່າຍມັນຖືກ ຕ່າງຝ່າຍມັນໂດນ ຫຼັງຈາກຍົກອອກໄດ້ ຍົກທີໜຶ່ງ ກແລ້ວ ໂອ້ ເກືອບຕາຍວ່ານີ້ ຊົ່ວບ່ອນໃຫ້ເຂົາຢູ່ນັ້ນຄັກເລີຍ ດິນເຂົາມາຖອກ ມາຖອກໄວ້ ຄັກຢູ່ດອກ. ວັດເດີໂຄສະນາໄປກິນ ວັນທີ 7 ນີ້ບໍ່ ຄືບັນຍາກາດການແຂ່ງຂັນມວຍຄູ່ທີ 4 ຍົກທີ 2 ເຊື່ອໝັ້ນວ່າຍົກນີ້ຄົງຈະໄດ້ເຫັນອາວຸດດີໆຂອງນັກມວຍທັງຄູ່ ເປັນເກມທີ່ວາງໄວ້ ມວຍສາມຍົກ ຂໍໃຫ້ມວຍດີເນາະ ຕ້ອງອອກອາວຸດ. ເອົາແລ້ວ ໄລ່ແທງໜ້າໄວ້ ສະຫຼາມທອງ ສະຫຼາມແຂ້ງຂວາ ແຂ້ງຂວາໄປແລ້ວ ໄດ້ໄປ ຕຸ້ຍ ເອົາແລ້ວ ມວຍລຳນີ້ມືຕິດໆກັນເລີຍ ໃຜໂດນໃຜກ່ອນ ຕາຍ ຕາຍນີ້ ສົມສັກ ໂອ້ຍ ຍັງຈະໄປດາບມາທັງຄູ່ ເອີ ຂວາພຸ້ງໄປ ເອີ ຂວາ ຂວາ ມາແລ້ວ ເອົາ ໄປ ໄປເລີຍ ໄປສາມຍົກ ສາມ ສາມຍົກ ຕ້ອງແນວນີ້ ຕ້ອງແນວນີ້ ບໍ່ຕ້ອງສົນໃຈນຳເຂົາ ບໍ່ຕ້ອງສົນໃຈນຳເຂົາ ບໍ່ມີໜັກ ບໍ່ມີແຂງ ບໍ່ມີດີ ໃຜຈະໄວກວ່າກັນ ຢູ່ທີ່ຈັງຫວະ ຢູ່ທີ່ຈັງຫວະ ຖາມມີບັນຫາ ໂອ້ ເກີດຫຍັງຂຶ້ນ ມາດີໆ ເກີດຫຍັງຂຶ້ນ ໂອ້ ຄົງຈະບໍ່ຮູ້ແລ້ວ ໂອ້ ຍັງໄຫວ ຍັງໄຫວ ບໍ່ເປັນຫຍັງ ເອົາແລ້ວ ຍັງຢູ່ໃນເກມ ໂອ້ ຍັງຢູ່ໃນເກມ ຢູ່ໃນເກມ ໂອ້ ມາແລ້ວ ມາແລ້ວ ມີບັນຫາຢູ່ ຂາ ຂາ ຂາເນາະ ຂາ ຂາ ຂ້າງຊ້າຍ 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 ຢູ່ທີ່ຂ້າງຊ້າຍຂອງຂາເນາະ ໂອ້ ອາດຈະມີບັນຫາຢູ່ຄໍ ໂອ້ ມາດີໆເນາະ ບໍ່ເປັນຫຍັງເນາະ ມາພາກໃໝ່ ຖືວ່າສູ້ໄດ້ກັບຊົນຊາດລາວ ສະຫຼາມທອງຂະໜາດນີ້ ບໍ່ເປັນທຳມະດາ ເອົາ ດີມາກ ໂອ້ ເອົາຊະນະ ເອົາໄປກ່ອນ ສະຫຼາມທອງມາເຈີໜັກບາດດຽວໂພດເນາະ ໂອ້ ຂາ ສັງເກດຂາ ຂາ ຂາ ໂອ້ຍ ຂາ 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 ຂາຊ້າຍ ໂອ້ ຄ່ອຍໆ ຄ່ອຍໆ ບໍ່ເປັນຫຍັງເນາະ ຖືວ່າສະຫຼາມທອງມາພາກໃໝ່ ໂອ້ ບໍ່ຊ້າໆເນາະ ມວຍຄູ່ທີ 5 ມອບໃຫ້ທາງອາຈານ ວຽງໄຊ ວັງວິໄລ ເປັນການພົບກັນທາງກຸຫຼາບກັບທາງຟ້າຍິ້ມ ອະນຸສອນ ສອນທອງຄຳ ໂອ້ ຫາພິກກ່ອນເນາະ ເມື່ອກີ້ນີ້ ໂອ້ ທີມງານເພິ່ນນີ້ເປັນຕາຮັກເນາະ ກອດຄໍກັນນີ້ບໍ່ແມ່ນໝູ່ເດີ ວ່າຄົນລະລຸ້ນ ແຕ່ວ່າໄທນີ້ ບໍ່ແມ່ນກອດຄໍຊິວ່າໝູ່ເດີ ບໍ່ແມ່ນເດີ ວ່າໝູ່ ໝູ່ຊ້ອມໄວ້ ເອົາ ເປັນຕາຮັກເນາະ ມີແຕ່ຜູ້ນ້ອຍໆ ຂອງທາງອາຈານໄຊບັນຊາເພິ່ນ. ເອົາ ຖືວ່າທ່ຽວໜ້າບໍ່ຮູ້ວ່າຈະເປັນໃຜເນາະ ຄູ່ຕໍ່ສູ້ຂອງທາງຊົນຊາດລາວ ໂອ້ ຖືວ່າສຸດຍອດ. ກຳມະການໃຫ້ຄະແນນສາມທ່ານ ມີອາຈານສົມພອນ ແກ້ວບຸນດຳ ມີອາຈານບຸນເພັງ ສິລິຮັດ ແລ້ວກໍອາຈານສາພາຍິ້ມ ຂໍເຊີນປະຈຳທີ່ເນາະ ຈະເຂົ້າສູ່ບັນຍາກາດການແຂ່ງຂັນມວຍຄູ່ທີ 5 ຫຼືວ່າມວຍຄູ່ປິດທ້າຍລາຍການ. ໂອ້ ເອົາ ອາຈານເຈົ້າຂອງເງິນ ອາຈານເຈົ້າຂອງເງິນ ຂໍເຊີນເດີເນາະ ອາຈານໃຫຍ່ ກໍເປັນມວຍຂອງອາຈານ. ກະຄົງຈະຮຽບຮ້ອຍເນາະ ສຳລັບມວຍຄູ່ທີຫ້າ. ເອົາ ຂຶ້ນມາແລ້ວເນາະ ກຳມະການ. ເອົາ ລາງວັນກຽມພ້ອມຫຼືຍັງເນາະ ລາງວັນ? ຖືວ່າເປັນຄູ່ປິດທ້າຍໃນລາຍການແຂ່ງຂັນປະຈຳວັນເສົາທີ 31 ເດືອນ 3 ຖືວ່າເປັນທ້າຍເດືອນ 3 ພໍດີເນາະ. ຖືວ່າເດືອນຕໍ່ໄປກໍຈະເຂົ້າສູ່ໃນລະດູການປີໃໝ່ລາວ. ເອົາ ຂໍເຊີນອາຈານ ອາຈານເຂົ້າເລື່ອງເນາະ ອາຈານເຂົ້າ. ນັກມວຍເລີຍ. ເອົາ ນັກມວຍຄູ່ທີຫ້າ. ນັກມວຍຄູ່ທີຫ້າ ໄປພົບກັບນັກມວຍມຸມສີແດງ ກຸຫຼາບດຳ ນາຟ້າເຢັນ. ໂອ້ ຖືວ່າກຸຫຼາບດຳນີ້ເປັນນັກມວຍມາຈາກເມືອງປາກງື່ມເນາະ ຕົ້ນຕຳລັບຂອງເພິ່ນ ຖືວ່າແຂວແຮງ. ສຳລັບຄູ່ຕໍ່ສູ້ ນັກມວຍມຸມສີຟ້າ ອະນຸສອນ ສອນທອງຄຳ. ໃກ້ກັນເດ້ ໃກ້ນະ. ເຂົ້າເລີຍ ແຕ່ວ່າລະ ໄດ້ມີປ້າຍເຫັນເນາະ ຮະ ມີປ້າຍເຫັນເນາະ. ໂອ້ ເອົາເບິ່ງຊັ້ນ ເອົາປ້າຍ ປ້າຍ ປ້າຍ. ເອົາ ຖືວ່າກຸຫຼາບດຳນີ້ສັງກັດຄ້າຍມວຍຊົນຟ້າຍິ້ມ ຖືວ່າອະນຸສອນ ສອນທອງຄຳ ກະມີອະດີດນັກມວຍເກັ່ງ ຖືວ່າເຄີຍຕິດທີມຊາດມາແລ້ວເນາະ ໂອ້ ສິງເໜືອ ແຕ່ກ່ອນນີ້ຖືວ່າສິງເໜືອນີ້ສັງກັດຄ້າຍມວຍສິດຈານເສີດເນາະ ຫຼືວ່າໂສກຄຳ ມີເສືອເໜືອ ເສືອນ້ອຍ ເສືອນ້ອຍນີ້ເປັນເຖົ້າແກ່ໄປແລ້ວວ່າ. ເອົາ ສາມຍົກ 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 ເອົາດີຊອກສະບາຍ. ໂອ້ ສາມຍົກເປັນໄງ ຊ້າຍ ຊ້າຍ ຂວາ ແລ້ວກໍອາດຈະໄດ້ປຽບ ແຕ່ຂວາໄປ ຂວາ ຊ້າຍ ຊ້າຍຂຶ້ນມາແລ້ວ. ເອົາແລ້ວ ເອົາແລ້ວ ມື້ນີ້ມຸມສີແດງ ກຸຫຼາບດຳນີ້ເຈີກັບແຂກຄືກັນເນາະ. ວ່າທາງຄ້າຍມວຍສອນທອງຄຳໂຕນີ້ບໍ່ທຳມະດາເນາະ ເຕະຂາລົງມາແລ້ວ. ເອົາແລ້ວ ເບິ່ງໃນສາຍຕາມີຄວາມໜາຂອງສີຟ້າ ໂອ້ ນີ້ນະ ລູກໜັກ ລູກແຂງແຮງ ແຕ່ວ່າຫົວໃຈນີ້ລວດລາຍບໍ່ທຳມະດາເນາະ. ເປີດແຂນກະດານ ສົງໄສຈະມີການນອກກັນຢູ່ບໍ່? ເອົາລະ ເອົາລະ ຈາກນັ້ນມາຍິງຕີເຂົ້າໄປ. ເອົາແລ້ວ ອະນຸສອນ ສອນທອງຄຳ ຕີເຂົ້າໄປ ຕີໄປ. ໂອ້ ມວຍຄູ່ນີ້ເພິ່ນວ່າຈະຄົບສາມຍົກຫຼືບໍ່? ນຳ ນຳກັນຈິງ ນຳກັນຈິງ. ໂອ້ ເອົາແລ້ວ ລະວັງສີແດງ ສີແດງ ລະວັງສອງເອງມາສາມຖ້ຽວ ບໍ່ທຳມະດາ ສີແດງປັດຊ້າຍ. ເອົາແລ້ວ ເອົາແລ້ວ ໂຍກ ໂຍກ ຈັດເຕັມ ອະນຸສອນບອກວ່າ ໂອ້ ເປັນຫຍັງ ຂໍໂທດ ບໍ່ໄດ້ຕັ້ງໃຈນະ ຕີມັນໂຕໄປ. ເອົາແລ້ວ ຈັງຫວະນີ້ ເອົາແລ້ວ ຕໍ່ໄປນີ້ ເປັນສຸດທ້າຍ ເປັນສຸດທ້າຍ ໂອ້ຍ ເອົາແລ້ວ. ນີ້ດີຂອງສອນລາມຜູ້ນີ້ ໂອ້ ເອົາແລ້ວ ອະນຸສອນ ໂອ້ຍ ດີເລີຍຈ້າ ຄົງຈະມັນກັນແລ້ວ. ຢູ່ທີ່ການຕີເຂັ້ມຂອງທີມງານທັງສອງຝ່າຍ. ນ້ຳໜັກເທົ່າກັນ 40 ປາຍ. ມັນໄດ້ນ້ຳໜັກເທົ່າ ປະມານ 46 48 ປະມານ 50 51. ເດັກຄົນນີ້ຊ້ຳອີກເທື່ອໜຶ່ງແລ້ວເນາະ. ເອົາແຕ່ເຮົາກໍບໍ່ວ່າໃຜຢູ່. ຈະໄດ້ວະ ກໍຄ່ອຍ ລາຍການວັນເສົາທີ່ຈະມາເຖິງ ເອກະຊົນ ສິງໂຕພາລຸງ ກິລິນທອງ ສິດຈານເພັດ ໂປເກມອນ ເພັດນະຄອນ ທີ່ວ່າການຈຳໄວ້ ນ້ອງມີມີ ຈາກບ້ານໜອງບົກ ນ້ອງໂຊ ປານ ຄົນດຽວ ແສງອະລຸນ ມີມີ ກຸຫຼາບດຳ ເມືອງສີນາກ ເສືອໃຕ້ ເພັດນະຄອນ ກຳປັ້ນສົດ ສິງໂຕພາລຸງ ການຈຳໄວ້ ເອົາ ເປັນໄປດີ ເປັນໄປດີ ເຈັບມາໄດ້ ໂອ້ ວ່າກຸຫຼາບດຳນີ້ມີເດັດ ມັນມີໝັດເນາະ ກຸຫຼາບດຳມັນມີໝັດ ມັນຈະເຂົ້າໄປເນາະ ແຂ້ງຂວາ ໂອ້ໂຫ ເອົາແລ້ວ ແຂ້ງຂວາ ການຕໍ່ສູ້ ແຂ້ງໄດ້ ໂອ້ຍ ເປັນໄປໄດ້ ກຸຫຼາບດຳກໍຈັງຫວະຈະຕ່ອຍໝັດ ຈະຕ່ອຍ ຈັງຫວະນີ້ ຈັງຫວະນີ້ ໂອ້ ເອົາແລ້ວ ບໍ່ແມ່ນທຳມະດາ ເຕະຂາ ເຕະຂວາ ເອົາແລ້ວ ເອົາໄປໄດ້ ກຸຫຼາບດຳເປັນໄປຊ້າຍ ເປັນໄປຊ້າຍ ຈັງຫວະຂວາ ຕອນນີ້ ຂວາ ເອົາ ນີ້ມາໄດ້ ມາແລ້ວ ໜຶ່ງ ສອງ ໂອ້ຍ ເອົາ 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 ທຸກວັນ. ຕອນນີ້ແຕ່ມາບໍ່ໄດ້ ກັບແຂ້ງຊ້າຍ. ເອົາ ບໍ່ເປັນຫຍັງ. ກັບແຂ້ງ. ໂອ້ ດູອາການເຈັບນີ້ ມາເຈີກັບແຂ້ງ. ເຂົ້າໄປໄດ້ຕະຫຼອດ. ຍັງໄປບໍ່ເປັນຫຍັງ. ເສັດສິ້ນຈັງຫວະອະນຸສອນ. ອະນຸສອນເປັນຈັ່ງໃດ ຄວາມໜາຂອງລູກໜັກຂອງນີ້ ອະນຸສອນນັ້ນ ດຶງໄປ ທີສອງ. ຍົກທີສອງ. ເບິ່ງທີມງານທັງສອງຝ່າຍ ຕ້ອງໄດ້ຕີເຂັ້ມ. ເບິ່ງຂອງສີແດງ ເບິ່ງຈັງຫວະເໝາະໆ ໝັດຊ້າຍເໝາະໆ ເບິ່ງວ່າຈະເຂົ້າເປົ້າຫຼືບໍ່. ສຳລັບວັນເສົາໜ້າເນາະ ແຈ້ງໃຫ້ກອງຊົມກອງເຊຍ ເຊີນບອກຕໍ່ໆກັນ ມາເບິ່ງມາຊົມ ຊົມຟຣີເນາະ. ໂອ້ ບອກຕໍ່ໆກັນເນາະ ພີ່ນ້ອງເນາະ. ມາເບິ່ງມາຊົມເວທີມວຍຕະຫຼາດຫົວໂຮງ ຢູ່ທາງບ້ານເນາະ ທີ່ຕິດຕາມການໄລຟ໌ສົດຂອງເວທີມວຍຕະຫຼາດຫົວໂຮງ ມາເບິ່ງກັນແບບຕິດຂອບສະໜາມໄດ້. ວັນເສົາທີ 13. ໂອ້ ວັນເສົາທີ 13 ຄືພັກປີໃໝ່ເນາະ. ແຕ່ວ່າເສົາຕໍ່ໄປຍັງແຂ່ງກັນ ເສົາທີ 6 ຍັງມີເນາະ ແຕ່ວ່າເສົາທີ 13 ຫຼັງຈາກແຂ່ງຂັນວັນທີ 6 ຖືວ່າຈະແຈ້ງຕື່ມເນາະ. ກ່ອນປີໃໝ່ນີ້ກໍຈະມີງານລ້ຽງແດ່ ຂອງທາງສະຫະພັນຄິກບັອກຊິງເພິ່ນ ແລ້ວກໍຖືວ່າໃນໂອກາດປີໃໝ່ກໍປ່ອຍໃຫ້ນັກກິລາໄປມ່ວນໄປຊື່ນກັນແດ່ເນາະ. ແຕ່ວ່າມວຍສັນຈອນນີ້ຈະແຈ້ງຕາມຫຼັງເນາະ ມວຍສັນຈອນ ຈະຈັດເປັນ ເພື່ອໃຫ້ນັກກິລາເຮົາໄດ້ໄປທ່ອງໄປທ່ຽວໄປຊົມມວຍຫັ້ນລະ ຈະແຈ້ງ. ຍົກສຸດທ້າຍແລ້ວ. ສຳລັບມວຍມັນສັນຈອນຢູ່ເມືອງໄຊທານີອື່ນ ມີສອງບ່ອນເນາະ ທີ່ວ່າຢູ່ບ້ານນາສາລາ ຂອງສະມາຄົມເດັກ ໃນນາມສະຫະພັນຄິກບັອກຊິງ ແລ້ວກໍຢູ່ບ້ານນາພວກເນາະ ໃນນາມສະໂມສອນເນາະ ຂອງສະຫະພັນແຫ່ງຊາດ. ເອົາແລ້ວ ເອົາແລ້ວ ເອົາ ກຸຫຼາບດຳຂອງອາຈານຕາ ໂອ້ຍ ແທງໄດ້ຢູ່ນີ້ ແທງຢູ່ບໍ່ ເອົາ ເພາະວ່າອະນຸສອນກຽມຕົວມາດີ ໃນບາງເຕົ້າ ກໍອາດຈະໄດ້ຮູບຮ່າງຂອງໃຫຍ່ກວ່ານ້ອງສີຟ້າ ນ້ອງສີແດງຕີມາໄດ້ຄົນລະເທື່ອເທົ່ານັ້ນ ເກັບແມ່ນໄດ້. ອະນຸສອນ ນີ້ເປັນໜຶ່ງໃນເຈົ້າ ແຂ້ງຊ້າຍ ແຂ້ງຊ້າຍ ເປັນໝັດຊ້າຍ ຍັງມີໂອກາດ ຍັງມີໂອກາດ ກຸຫຼາບດຳ ອອກໄດ້ ອອກໄປ ຕີເຂົ້າໄປ ເຕະແຂ້ງຂວາ ໂອ້ ເອົາໄປ. ຕີໄປ ໂອ້ ສຸດທ້າຍ ອັນນີ້ນ້ຳໃຈນັກກິລາ ຂອງກຸຫຼາບດຳ ບໍ່ສົນໃຈ ຍ່າງເຂົ້າໄປ. ອນ ຂໍຖ້າຈັງຫວະຢູ່ແຂ້ງຂວາ ຕາມທຳມະດາມວຍຊ້າຍກໍໄດ້ປຽບເນາະ ແຕ່ວ່າອະນຸສອນມື້ນີ້ສວຍໂອກາດ ອອກແຂ້ງຂວາຖະໜັດໄປກ່ອນ. ຊ້າຍ ຊ້າຍຂອງທາງກຸຫຼາບດຳມື້ນີ້ ດາດໄປດາດມາເນາະ ໂອ້ ຍັງບໍ່ເຂົ້າຢູ່. ການອ່ານເກມ ໂອ້ ການປ້ອງກັນຕົວຂອງອະນຸສອນມື້ນີ້ມາດີເນາະ. ເອົາ ໄປລົງມາແລ້ວ ແທງຂວາດັກໄວ້ຕະຫຼອດ. ໂອ້ ເປີດຈົບ ຖືວ່າການແກ້ເກມ ການອ່ານທາງມວຍ ອະນຸສອນນີ້ມາເຫັນກຸຫຼາບດຳຊົມແລ້ວເນາະ. ເອົາ ຜົນການແຂ່ງຂັນ ຜົນການຕັດສິນມາເປັນສີ່ຝ່າຍເນາະ ແລ້ວກໍຄືທາງອະນຸສອນ ສ.ທອງຄຳ ເປັນຝ່າຍໄດ້ທຳການຊຸມນຸມໄປ. ການແຂ່ງຂັນມື້ນີ້ກໍເປັນອັນສິ້ນສຸດເນາະ. ຂໍຂອບໃຈນຳທາງກອງຊົມກອງເຊຍ. ວັນເສົາທີ 6 ທີ່ຈະມາເຖິງ ພົບພໍ້ກັນໃໝ່. ຢ່າລືມເຈົ້າພາບເນາະ. ຈະມີນັກມວຍດີໆຫຼາຍໆ